ທ່ານຜູ້ຊົມເອີຍ. ມື້ນີ້ກໍຖືວ່າເປັນມື້ວັນທີ 19 ທ່ານຜູ້ຊົມເອີຍ 19 ເດືອນສິງຫາ ທ່ານຜູ້ຊົມເອີຍ. ນີ້ແຫຼະ ດັ່ງທີ່ກົມອຸຕຸນິຍົມອຸທົກກະສາດທາງ ສປປ ລາວ ໄດ້ແຈ້ງໃຫ້ປະຊາຊົນຊາບກັນວ່າ ພີ່ນ້ອງເອີຍ ຈະມີພາຍຸເຂົ້າລາວຕັ້ງແຕ່ວັນທີ 18 ທ່ານຜູ້ຊົມເອີຍ ຫາວັນທີ 24 ກໍຖືມາມື້ນີ້ວັນທີ 19 ທ່ານຜູ້ຊົມເອີຍ ກໍຖືວ່າໄດ້ເຫັນແລ້ວ ພີ່ນ້ອງເອີຍ ສະພາບພາຍຸພະເຍົາເຂົ້າມາທາງພາກໃຕ້ຂອງລາວ ທ່ານຜູ້ຊົມເອີຍ ພຸ້ນແຫຼະ. ມາຮອບດຶກ ພີ່ນ້ອງເອີຍ ພີ້ແຫຼະ ມີແຕ່ປາເຂັງລ້ວນໆ ທ່ານຜູ້ຊົມເອີຍ. ກະຫຼາຍພໍສົມຄວນ ທ່ານຜູ້ຊົມເອີຍ ຢູ່ໄຮ່ຢູ່ນາ ພີ່ນ້ອງເອີຍ ປາຖືກຕ້ອນ ພີ່ນ້ອງເອີຍ. ທ່ານຜູ້ຊົມເອີຍ ມື້ນີ້ກໍຖືວ່າເປັນມື້ວັນທີ 19 ທ່ານຜູ້ຊົມເອີຍ 19 ເດືອນສິງຫາ ທ່ານຜູ້ຊົມເອີຍ. ນີ້ແຫຼະ ດັ່ງທີ່ກົມອຸຕຸນິຍົມອຸທົກກະສາດທາງ ສປປ ລາວ ໄດ້ແຈ້ງໃຫ້ປະຊາຊົນຊາບກັນວ່າ ພີ່ນ້ອງເອີຍ ຈະມີພາຍຸເຂົ້າລາວຕັ້ງແຕ່ວັນທີ 18 ທ່ານຜູ້ຊົມເອີຍ ຫາວັນທີ 24 ກໍຖືມາມື້ນີ້ວັນທີ 19 ທ່ານຜູ້ຊົມເອີຍ ກໍຖືວ່າໄດ້ເຫັນແລ້ວ ພີ່ນ້ອງເອີຍ ສະພາບພາຍຸພະເຍົາເຂົ້າມາທາງພາກໃຕ້ຂອງລາວ ທ່ານຜູ້ຊົມເອີຍ ພຸ້ນແຫຼະ ຕົກມາແຕ່ຄືນນີ້ແຫຼະ ທ່ານຜູ້ຊົມເອີຍ. ຕອນນີ້ກໍແຈ້ງ ທ່ານຜູ້ຊົມເອີຍ ປະມານ 6 ໂມງຕອນເຊົ້າ ທ່ານຜູ້ຊົມເອີຍ ກໍຍັງບໍ່ສ່ວງບໍ່ເຊົາ ຍັງຕົກ ຍັງມືດ ຍັງມົວ ມີລົມພັດອີກ ທ່ານຜູ້ຊົມເອີຍ. ພີ້ແຫຼະ ຕອນນີ້ນ້ອຍບ່າວລາວຢູ່ໄຮ່ຢູ່ນາ ທ່ານຜູ້ຊົມເອີຍ ກໍໄດ້ມານອນໄຮ່ນອນນາເບິ່ງເຂົ້ານາ ທ່ານຜູ້ຊົມເອີຍ ແລ້ວກະເບິ່ງຕ້ອນເບິ່ງລີຫັ້ນແຫຼະ ທ່ານຜູ້ຊົມເອີຍ. ກໍຖືວ່າມີຝົນຕົກໜັກ ທ່ານຜູ້ຊົມເອີຍ ແຕ່ຄືນນີ້ແຫຼະ ທ່ານຜູ້ຊົມເອີຍ. ເບິ່ງຕາມທົ່ງໄຮ່ທົ່ງນາ ເຂົ້ານານີ້ກໍຂຶ້ນຂຽວແດ່ ແຕ່ນ້ຳໃນມັນກໍຊິຫຼາຍຂຶ້ນແຫຼະ ທ່ານຜູ້ຊົມເອີຍ. ກໍຄືທີ່ເຫັນພຸ້ນແຫຼະ ພີ່ນ້ອງເອີຍ ຢູ່ໃກ້ກໍຍັງເຫັນຮອດນ້ຳ ທ່ານຜູ້ຊົມເອີຍ. ຕົກໜັກໜ່ວງອີ່ຫຼີອໍຫຼໍ ທ່ານຜູ້ຊົມເອີຍ. ທຸກທີ່ແຫຼະ ທາງນີ້ຈົນຊິບໍ່ເຫັນເຂົ້າ ທ່ານຜູ້ຊົມເອີຍ ເນື່ອງຈາກວ່ານ້ຳມັນຫຼາຍ. ບໍ່ຮູ້ວ່າໝົດມື້ນີ້ມັນຊິເຊົາຕົກຫຼືບໍ່ ທ່ານຜູ້ຊົມເອີຍ. ຕອນນີ້ນີ້ຍັງຕົກແຮງຂຶ້ນເລື້ອຍໆ ທ່ານຜູ້ຊົມເອີຍ. ໂອ້ຍ ເປັນຕາຢ້ານ ພີ່ນ້ອງເອີຍ. ກໍບໍ່ຮູ້ວ່າຊິໄດ້ເມືອບ້ານເມືອເມືອງຫຼືບໍ່ ທ່ານຜູ້ຊົມເອີຍ. ມາຮອບດຶກ ພີ່ນ້ອງເອີຍ ພີ້ແຫຼະ ມີແຕ່ປາເຂັງລ້ວນໆ ທ່ານຜູ້ຊົມເອີຍ. ກະຫຼາຍພໍສົມຄວນ ທ່ານຜູ້ຊົມເອີຍ ຢູ່ໄຮ່ຢູ່ນາ ພີ່ນ້ອງເອີຍ ປາຖືກຕ້ອນ ພີ່ນ້ອງເອີຍ. ນີ້ແຫຼະ ມີແຕ່ປາເຂັງ ພີ່ນ້ອງເອີຍ ປາເຂັງນ້ອຍ ທ່ານຜູ້ຊົມເອີຍ ກໍພໍໄດ້ກິນ ໄດ້ຈຸໄດ້ແຈ່ວ ພີ່ນ້ອງເອີຍ. ທາງນັ້ນກໍອ້ອມໄວ້ເປັນທີ່ຮຽບຮ້ອຍ ທ່ານຜູ້ຊົມເອີຍ. ມາເດີ ພີ່ນ້ອງເອີຍ ມາແຊບໆ ພີ່ນ້ອງເອີຍ ມາກັບສາວຫຼ້າຄືເກົ່າ ພີ່ນ້ອງເອີຍ. ມານອນໄຮ່ນອນນາ ພີ່ນ້ອງເອີຍ ກະມາຢາມຕ້ອນຢາມລີ ທ່ານຜູ້ຊົມເອີຍ ກະພໍໄດ້ກິນເດ້ ພີ່ນ້ອງເອີຍ ມື້ນີ້. ນີ້ແຫຼະ ພີ່ນ້ອງເອີຍ ອາຫານບ້ານໆ ທ່ານຜູ້ຊົມເອີຍ ອາຫານບ້ານນອກຄອກນາ ກິນປູປານານ້ຳໄປ ທ່ານຜູ້ຊົມເອີຍ. ໄດ້ອຸໄດ້ອອມ ກະເອົາບໍ່ຫຼາຍ ທ່ານຜູ້ຊົມເອີຍ ກະຈົ່ງໄວ້ແດ່ ໃຫ້ມັນອອກແມ່ແຜ່ລູກ ທ່ານຜູ້ຊົມເອີຍ. ເອົາໃຫ້ມັນໃຫຍ່ແດ່ ທ່ານຜູ້ຊົມເອີຍ. ຕາມຊິເອົາກະຫຼາຍກວ່ານີ້ແຫຼະ ທ່ານຜູ້ຊົມເອີຍ. ອັນນີ້ເອົາບໍ່ຫຼາຍ ທ່ານຜູ້ຊົມເອີຍ. ມາລຸ້ນເບິ່ງ ພີ່ນ້ອງເອີຍ ພວກເຮົາເກັບແລ້ວທັງໝົດວ່າຊິໄດ້ເທົ່າໃດ ທ່ານຜູ້ຊົມເອີຍ. ສະບາຍດີເດີພີ່ນ້ອງເອີຍ ໝົດສູ່ຄູ່ສູ່ຄົນທ່ານຜູ້ຊົມເອີຍ. ມື້ນີ້ນ້ອຍບ່າວລາວກໍໄດ້ມາໄຮ່ມານາທ່ານຜູ້ຊົມເອີຍ. ນີ້ແຫຼະ ມາຢາມຕອນພີ່ນ້ອງເອີຍ ມາຮອດຄ່ຳພີ່ນ້ອງເອີຍ. ບໍ່ຄິດວ່າປາມັນຊິຖືກຫຼາຍປານນີ້ທ່ານຜູ້ຊົມເອີຍ. ປາເຄັງພີ່ນ້ອງເອີຍ ປາເຄັງນ້ອຍທ່ານຜູ້ຊົມເອີຍ. ນີ້ພີ່ນ້ອງເອີຍ ສ່ວນເກັບແລ້ວທ່ານຜູ້ຊົມເອີຍ ກໍໄດ້ຫຼາຍເຕີບເດ້ພີ່ນ້ອງເອີຍ. ໝົດນີ້ໜ້າຈະບໍ່ໄດ້ ໄດ້ເກືອບອັນນີ້ແຫຼະ ເກືອບຄຸອັນນີ້ພີ່ນ້ອງເອີຍ. ໄດ້ບໍ່? ເກືອບ ຕອນນີ້ຈົນຊິເຄິ່ງ ຈັກຊິວ່າຍັງເຄິ່ງ ເກືອບໄດ້ອີ່ຫຼີ. ມາຮອບຄ່ຳພີ່ນ້ອງເອີຍ ຢູ່ໄຮ່ຢູ່ນາ ບໍ່ຄິດວ່າມັນຊິມີປາຖືກຫຼາຍປານນີ້ພີ່ນ້ອງເອີຍ. ປາຖືກຕອນພີ່ນ້ອງເອີຍ. ຖືກສົດໃໝ່ໆຢູ່ພີ່ນ້ອງເອີຍ ດິນແດວໆ ແດວໆ ເຕັມເລີຍ. ບ້ານນອກຄອກນາເຮົາພີ່ນ້ອງເອີຍ ຕົກຍາມໃດກໍພໍໄດ້ກິນປາລົງຕອນນີ້ແຫຼະ ບໍ່ໄດ້ຊື້. ອຶດຂອງກິນຂອງຢາກຄືກັນແຫຼະພີ່ນ້ອງເອີຍ ຖ້າວ່າບໍ່ໄດ້ອັນນີ້ເຮັດຕອນເຮັດຫຼີກະ ອາຫານການກິນກະຫາຍາກຄືກັນພີ່ນ້ອງເອີຍ. ຖ້າວ່າເຮັດຕອນເຮັດຫຼີແບບນີ້ກໍພໍໄດ້ກິນ ກັບເຮົາຢູ່ໄຮ່ຢູ່ນາພີ່ນ້ອງເອີຍ ຢູ່ໄຮ່ຢູ່ນານີ້ກະຖືວ່າດີຄັກພີ່ນ້ອງເອີຍ ສຳລັບຜູ້ມັກພີ່ນ້ອງເອີຍ. ແຕ່ວ່າຜູ້ບໍ່ມັກກໍວ່າຫຍຸ້ງຍາກຫັ້ນແຫຼະພີ່ນ້ອງເອີຍ. ຜູ້ມັກຄວາມສະຫງົບກະຢູ່ໄຮ່ຢູ່ນາພີ່ນ້ອງເອີຍ ເໝາະທີ່ສຸດທ່ານຜູ້ຊົມ. ມັກຄວາມສະຫງົບ ມັກຢູ່ແບບວ່າບໍ່ມີຫຼາຍຄອບຫຼາຍຄົວລົບກວນພີ່ນ້ອງເອີຍ. ຢູ່ໄຮ່ຢູ່ນາແມ່ນຄັກສຸດທ່ານຜູ້ຊົມ. ມິດງຽບພີ່ນ້ອງເອີຍ. ອາຫານການກິນກະເກັບຜັກຫັກໜໍ່ ກິນປູກິນປາຕາມທຳມະຊາດນີ້ແຫຼະພີ່ນ້ອງເອີຍ. ນີ້ ກາງຄ່ຳກາງຄືນກໍມີກົບມີຂຽດຮ້ອງອີກທ່ານຜູ້ຊົມເອີຍ ກໍພໍໄດ້ເຍືອງກົບເຍືອງຂຽດກິນໄປ ກິນຈຸກິນແຈ່ວ. ຄັນຢູ່ບ້ານຢູ່ເມືອງກະ ຄັນບໍ່ມີບ່ອນຫາຫັ້ນແຫຼະພີ່ນ້ອງເອີຍ ນອກຈາກໄປຕະຫຼາດພີ່ນ້ອງເອີຍ ກໍຕ້ອງໄດ້ເສຍເງິນເສຍທອງທ່ານຜູ້ຊົມເອີຍ. ບໍ່ເບິ່ງບໍ່ ນ້ອຍ ຜູ້ບໍ່ມີເງິນມີຄຳກະຍາກແຫຼະພີ່ນ້ອງເອີຍ. ຊື້ຂອງກິນແດ່ ຊື້ເຂົ້າຊື້ນ້ຳແດ່ ເສຍຄ່າຟືນຄ່າໄຟແດ່ພີ່ນ້ອງເອີຍ ກະຫຼາຍໂລ ລວງແຫຼະພີ່ນ້ອງເອີຍ. ຈຳນວນຫຼວງຫຼາຍ ເສຍເງິນເສຍຄຳ. ຄືຍາມໄຮ່ຍາມນາຊຸມື້ນີ້ກະ ໂອ້ຍ ພີ່ນ້ອງເອີຍ ຄົນບໍ່ມີອາຊີບການງານຄືເຮົານີ້ກະຫຍຸ້ງຍາກແຫຼະພີ່ນ້ອງເອີຍ. ຈັກຊິເຮັດ ຈັກຊິຫາບ່ອນໃດມາໄດ້ເງິນໄດ້ຄຳພີ່ນ້ອງເອີຍ ຫຍຸ້ງຍາກພີ່ນ້ອງເອີຍ. ຍາມໄຮ່ຍາມນາແບບນີ້ກະວຽກງານກະບໍ່ຄ່ອຍມີເຮັດຫັ້ນແຫຼະພີ່ນ້ອງເອີຍ. ສຳລັບວຽກຫາເງິນຫາຄຳກະບໍ່ມີບ່ອນເຮັດບ່ອນຫາ ບໍ່ມີແບບວ່ານາຍຈອກນາຍຈ້າງຊິຈ້າງຫັ້ນແຫຼະພີ່ນ້ອງ. ເຮົາບໍ່ມີອາຊີບເດ້ພີ່ນ້ອງເອີຍ. ເຮົາມີອາຊີບຢູ່ບ້ານຢູ່ເມືອງກໍເພາະວ່າພວກມີອັນນັ້ນໄປວຽກລາວຽກການ ກໍພໍໄດ້ໄປພີ່ນ້ອງ. ສຳລັບເຮົາບໍ່ມີວຽກ ບໍ່ມີອາຊີບແບບນີ້ພີ່ນ້ອງ ກໍຢູ່ໄຮ່ຢູ່ນາຫັ້ນແຫຼະພີ່ນ້ອງເອີຍ ເໝາະສຸດທ່ານຜູ້ຊົມເອີຍ. ຍຸກເດ້. ສຸກແລ້ວບໍ່? ເອົາມາເບິ່ງ ມາເບິ່ງແດ່. ໂອມອອມປາ ອຸປາ ເປັນຈັ່ງໃດ? ຢາກກິນເຂົ້າແລ້ວພີ່ນ້ອງເອີຍ ກະແບ່ງອຸບິອຸບິອອມໄວ້ກ່ອນທ່ານຜູ້ຊົມເອີຍ ເພາະວ່າມາຄ່ຳມາມືດ ກະບໍ່ທັນໄດ້ກິນເຂົ້າແລງພີ່ນ້ອງເອີຍ. ເອົາມາເບິ່ງ ໃຫ້ພີ່ນ້ອງໄດ້ເບິ່ງນຳກັນ. ນີ້ພີ່ນ້ອງ ນີ້ ໂອ້ ເປັນແນວນີ້ພີ່ນ້ອງເອີຍ ນີ້ ສອງຄົນພີ່ນ້ອງເອີຍ ກະຖືວ່າບໍ່ຫຼາຍປານໃດພີ່ນ້ອງເອີຍ. ນີ້ແຫຼະ ອອມໄວ້ສ່ຳນີ້ພີ່ນ້ອງເອີຍ ຢ້ານວ່າກິນບໍ່ໝົດຫັ້ນແຫຼະພີ່ນ້ອງເອີຍ. ກະອຸອອມໄວ້ກ່ອນພີ່ນ້ອງ ພໍໄດ້ກິນແລງມື້ນີ້ທ່ານຜູ້ຊົມເອີຍ. ມື້ອື່ນຈັກໜ່ອຍກະເບິດ ອັນນີ້ກະກິນໂຕນີ້ໝົດ ແລ້ວກະຊິໄດ້ອອມໂຕນີ້ເອົາໄວ້ກິນມື້ອື່ນ. ໂທຫາແມ່ ບອກແມ່ໄປບອກວ່າເພິ່ນຂ້າໄປຂາຍເຂົ້າເມົາອີກ ແມ່ຕິວ່າຊິພາໄປ ມັນບໍ່ມີຄົນ ວ່າປ້າວ່າຊິຍ່າງ ຍ່າງເປັນໝູ່ຊື່ໆ. ພໍເປັນໝູ່ຍ່າງ ເຂົ້າເມົາພວກອ້າລະເຮັດ ເຂົ້າເມົາ. ເພິ່ນອັນນີ້ສັກແຕ່ຫົວປີເດ້ ເຂົ້າອັນນີ້ ເຂົ້າໄຮ່ ເຂົ້າໄຮ່ ເຂົ້າໄຮ່. ໂດຍ. ສາຍສອນສາຍເລີຍ ສາຍນີ້ປາ ເຮັດເລີຍກິນມາ ຜັກຄວກ ຄວກເອົາ ຄວກທີ່ສີ່ແລ້ວນະ. ລຽວເຕັກໆ ນະ ໂອ້ຍ ລຽວ ໂອ້ ຮັລໂຫຼ. ໂທນອນນ້ຳກໍບໍ່ທັນແລ້ວ ເມື່ອຍຈັກ ອັນນີ້ ຊ້ຳຊິເອົາລົດໄຖເມືອ ຊ້ຳຊິຢູ່ທາງມັນຍາກ ແລ້ວກໍຊິແປງຕອນໃຫ້. ໂອ້ ບໍ່ຮັບປາກຄືກັນເດີ ອັນນະ ວ່າຊິຫາຄົນແທນ ອ້າວ ລາວບໍ່ໄດ້ໂທຫາເອື້ອຍຢູ່ບໍ່? ເພິ່ນວ່າຊາວໜຸ່ມແມ່ຍິງ ເພາະວ່າຫາແມ່ເຊກໍວ່າບໍ່ໄດ້ໄປ ລາວໄປຕະຫຼາດ ວ່າຊາວໜຸ່ມວ່າແມ່ຍິງ ກໍວ່າ ຈັກຊິຫາໃຜ ມັນບໍ່ມີແລ້ວ ເພາະວ່າມີແຕ່ແມ່ ຫາຜູ້ອາວຸໂສອີກ ເຮົາມີແຕ່ໃຫ້ແມ່ເຮົາໄປແທນ ໄປຍ່າງເປັນໝູ່ ແລ້ວບໍ່ມີຄົນ ໂດຍ ໄດ້ ຊິໄດ້ຢູ່ດອກ. ພີ່ນ້ອງ ພິກ ກຳລັງຕັກເຂົ້າຕັກນ້ຳຊິກິນກ່ອນພີ່ນ້ອງ. ນີ້ແຫຼະພີ່ນ້ອງ ໄດ້ເກືອບເຕັມພີ່ນ້ອງ ຍັງອີກທາງນັ້ນພີ່ນ້ອງ ປະໄວ້ພີ່ນ້ອງ ບໍ່ໄຫວພີ່ນ້ອງ ກິນເຂົ້າກ່ອນທ່ານຜູ້ຊົມເອີຍ ມາ ມາ.